ເວລາຂຶ້ນນີ້ຫັ້ນນະ ເມືອຮອດໄຮ່ນີ້ບໍ່ຢາກກັບ, ເວລາກັບນີ້ ເມືອຮອດເຮືອນຫັ້ນ ກະບໍ່ຢາກຂຶ້ນອີກ ຂະໜາດເລີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈແກ່ບ່າວຕຶມຄົນດອຍນະ. ກະສຳລັບ EP ນີ້ນະທຸກຄົນ ກະຕໍ່ຈາກ EP ມື້ວານ ກໍຄືມື້ວານນີ້ເຮົາກະໄດ້ປ່ອຍຄລິບໃນການເດີນທາງ ແລະ ເຮັດວຽກຢູ່ໄຮ່ບົນເຂົ້ານີ້ແຫຼະທຸກຄົນ. ຍາມບັນຍາກາດກະຝົນຕົກໄດ໋ ມື້ນີ້ກະບັນຍາກາດຝົນຕົກຄືເກົ່າທຸກຄົນ. ເບິ່ງ ມີເມກໝອກລົງມາຕາມພູພຸ້ນໄດ໋. ນີ້ ລົມພັດຈ່ອຍໆ ທຸກຄົນນະ. ເວລາເຮົາເຮັດວຽກ ເຮົາກໍຕ້ອງໃສ່ເສື້ອກັນຝົນນະ. ຢູ່ບ່ອນນີ້ຈະເປັນບ່ອນເປົ່າປ່ຽວ ຫ່າງຈາກໝູ່ບ້ານຂອງເຮົາກະ 5 ກິໂລນະ ເຖິງຈະຮອດໄຮ່ສວນທີ່ເຮົາເຮັດໃນມື້ນີ້ນະທຸກຄົນນະ. ເມື່ອເຮົາຮອດນີ້ ເຮົາຈະບໍ່ເຫັນ ເຮົາຈະບໍ່ໄດ້ຍິນສຽງອີ່ຫຍັງ ແຕ່ໄດ້ຍິນແຕ່ສຽງທຳມະຊາດ ສຽງນົກ ສຽງລົມພັດ ມີຫຼາຍສິ່ງຫຼາຍຢ່າງນະ ທີ່ເຮົາຈະໄດ້ຍິນ. ເຮົາຈະບໍ່ໄດ້ຍິນສຽງລົບກວນຢ່າງອື່ນນະທຸກຄົນ. ນີ້ ທຳມະຊາດກະແສນສວຍງາມທຸກຄົນ. ເປົ້າໝາຍ ແລະ ຈຸດປະສົງທີ່ເຮົາຂຶ້ນໄຮ່ມື້ນີ້ກະປູກລູກກະທິນນີ້ຄືເກົ່າທຸກຄົນ. ນີ້ ຄລິບມື້ວານນີ້ເຮົາປູກບໍ່ແລ້ວ ແຕ່ວ່າຄລິບນີ້ກະໜ້າຈະແລ້ວເດ້. ເຮົາປູກທຸກຄົນ ເມຍກະປູກໄປແລ້ວຢູ່ພາກນັ້ນນະ. ເຮົາກະຍັງຢາກຝາກຢາກຕ້ອນບັນຍາກາດທີ່ສວຍງາມນີ້ກ່ອນ. ໂອ້ ເສັ້ນທາງນີ້ໂຫດຂະໜາດເລີຍທຸກຄົນ. ເວລາຂຶ້ນນີ້ຫັ້ນນະ ເມືອຮອດໄຮ່ນີ້ບໍ່ຢາກກັບທຸກຄົນ, ແຕ່ເວລາກັບນີ້ ເມືອຮອດເຮືອນຫັ້ນ ກະບໍ່ຢາກຂຶ້ນອີກ ເນື່ອງຈາກວ່າເສັ້ນທາງມັນຍາກ. ແຕ່ເວລາຂຶ້ນເມືອຮອດໄຮ່ນີ້ບໍ່ຢາກກັບກັນ ສາເຫດວ່າບັນຍາກາດມັນສວຍງາມ ທຳມະຊາດນີ້ ປາໂທ້ ໂຄດຄັກຂະໜາດເລີຍນະ. ນີ້ ບັນຍາກາດກະເໝືອນຢູ່ໃນພູພູໂລນເລີຍນະທຸກຄົນ. ນີ້ ພາກນີ້ກໍພວກຫຼານສາວ ແລະ ເອື້ອຍເຂົາເຈົ້າປູກກະທິນຄືກັນນະທຸກຄົນ, ແຕ່ວ່າໄຮ່ຂອງເຂົາເຈົ້ານີ້ກວ້າງກວ່າໄຮ່ເຮົາອີກນະ. ຄັກຂະໜາດເລີຍ. ໝອກເລີ່ມລົງມາແລ້ວບັດນີ້ທຸກຄົນ. ເຮັດໃຫ້ຜົນລະປູກຂອງເຮົາກໍງອກງາມດີ. ຝົນຕົກນີ້ກະເກືອບຊິເຂົ້າອາທິດໜຶ່ງລະທຸກຄົນ ຝົນຕົກໄດ໋. ເມື່ອຝົນຕົກລົງມານີ້ ຜົນລະປູກຂອງເຮົາກະງອກງາມດີນະ. ໂອເຄທຸກຄົນ ຕອນນີ້ເຮົາປູກຕົ້ນກະຖິນກໍສຳເລັດເປັນທີ່ລຽບຮ້ອຍຂອງເຮົານະທຸກຄົນ. ດຽວນີ້ກະເລີ່ມຢາກຮັບປະທານອາຫານແລ້ວທຸກຄົນ ເພາະວ່າບໍ່ໄດ້ກິນເຂົ້າເຊົ້າເລີຍທຸກຄົນ. ເບິ່ງວ່າຈັກໂມງ ເຊຍໆ ທ່ານມາເຖາະ ຈັກໂມງ ເບິ່ງໂມງກ່ອນວ່າຈັກໂມງ ຈັກໂມງ. ໂອ້ໂຫ 12 ໂມງພໍດີ ຄົນ 12 ໂມງພໍດີເລີຍ. ຍັງບໍ່ທັນກິນເຂົ້າເຊົ້າ ໄປແຕ່ເຮືອນກະອອກກະປະມານນະ 6 ໂມງ 6 ໂມງເຊົ້າ ປະມານນີ້ແຫຼະທຸກຄົນ. ແຕ່ວ່າກະອັນໜຶ່ງກະຢາກໃຫ້ມັນໄປໄວແດ່ ແລະອີກຢ່າງກະຍັງບໍ່ທັນຢາກຕອນເຊົ້າຫັ້ນນະ ກະເລີຍເອົາເຂົ້າໄປນຳ ໄປກິນຢູ່ໄຮ່ນີ້ແຫຼະທຸກຄົນ. ດຽວນີ້ກະເຮົາເຮັດວຽກກະສຳເລັດເປັນທີ່ລຽບຮ້ອຍ ເຮົາກະກິນເຂົ້າ ແລ້ວກິນເຂົ້າບາງເທື່ອເຮົາກະຍັງຢາກຈະເຮັດຊ່ອຍພວກຫຼານ ແລະເອື້ອຍນະ ທີ່ເຂົາເຈົ້າຍັງເຮັດບໍ່ແລ້ວນະ ກະເຮົາຢາກຈະເຮັດຊ່ອຍເຂົາເຈົ້າກ່ອນນະທຸກຄົນ. ລູກກະຖິນຂອງເຮົາກະຍັງຫຼາຍຢູ່ ນີ້ຍັງເຕັມກະພ້ານີ້ ນີ້ຍັງຫຼາຍຢູ່. ໄປກິນຢູ່ພຸ້ນ ເພາະວ່າໄປຢູ່ບ່ອນເສັ້ນທາງເຮົາຢາກເມືອເລີຍ ໄປກິນຢູ່ໃນຫັ້ນເນາະ ໄປກິນນຳກັນກັບພວກເຂົາເຈົ້າກ່ອນ ເພາະວ່າເຂົາເຈົ້າເຮັດຍັງບໍ່ທັນແລ້ວ. ຍັງນຳມາຈຸ ຍັງເຈາະໃຫ້ດວງເພິ່ນຄື ນັ້ນ ໂອ ຕຸກິນຈຸ ຕານຽງຕຸກິນຕິ. ໃນພາກນີ້ຍັງບໍ່ທັນແລ້ວ ພາກເທິງນີ້ເຂົາເຈົ້າເຮັດແລ້ວ ແຕ່ວ່າໄຮ່ພາກນັ້ນກໍຍັງບໍ່ທັນແລ້ວນະທຸກຄົນ. ແຕ່ວ່າຮອດຊົ່ວໂມງເຮົາກິນເຂົ້າກ່ອນ ເພາະວ່າຫິວເຂົ້າເດ້. ເຮົານີ້ຫິວແຕ່ປະມານນະ 10 ໂມງບາງຢ່າງທຸກຄົນ. ຊວນເມຍໄປກິນເຂົ້າ ເພິ່ນວ່າເຮັດວຽກໃຫ້ມັນແລ້ວກ່ອນຈຶ່ງກິນ. ເດີຣັງ ເດີຕຸມົງ ຍັງບໍ່ໂຕເດີຣັງ. ເລີ່ມກິນເຂົ້າ. ອາຫານມີຫຍັງແດ່? ໂອ້ ແຊບເນາະ. ອັນນີ້ຈະເປັນອາຫານທຳມະຊາດແຫຼະບັດນີ້ເນາະ ກິນອາຫານທຳມະຊາດທັງນັ້ນເລີຍ. ເມື່ອເຂົ້າປ່າເຂົ້າດົງໄດ໋ ເຮັດສວນເຮັດໄຮ່ນີ້ກະກິນອາຫານທຳມະຊາດທັງນັ້ນເລີຍທຸກຄົນ. ຫຍັງນີ້ ແຈ່ວ ໂອ້ ຕຽວ ຕຽວ ພາສາເຮົາເອີ້ນວ່າຕຽວນະທຸກຄົນ. ຕຽວນີ້ ຜັກອັນນີ້ມັນຕຸຕຽວນີ້ເນາະ. ຜັກອັນນີ້ລະຕຸຕຽວນະ ແລະມະເຂືອນີ້ກະຕຸຕຽວ ແລະຈະມີປາປ໋ອງນີ້ນະ. ປາປ໋ອງນີ້ຈະເປັນປາປ໋ອງອັນນັ້ນ ເປັນໜັງສືໄທກັບໜັງສືຫວຽດນາມປະສົມນຳກັນ ຫຼືວ່າເຂົາເຈົ້າຜະລິດຮ່ວມກັນບໍ່ ເຮົາບໍ່ຮູ້ນະ. ກະນຸກ ໂສດກະ ພາສາໄທວ່າ ປາແດກ ເດີເຣນ ໃນຊອສມະເທດນະ. ເອົາ ກໍປະມານນີ້ແຫຼະທຸກຄົນ. ເອົາ ກິນເຂົ້າກ່ອນ ອ່ານໄປກະມັນບໍ່ໄດ້ກິນເຂົ້າຈັກໜ້ອຍ ຫິວ. ກິນແຊບເນາະ. ຍາຍ ມື້ຫາລ້າງຢູ່ໄກ ເອົາມາແຊບໄປຍອມ. ເອົາແຈ່ວມາໃສ່ນະ ໃຫ້ມັນ ລົດຊາດໃຫ້ມັນເຂັ້ມຂຸ້ນທຸກຄົນ. ນີ້ປະມານນີ້ເນາະ ເອົາໄດ້ບໍ່? ໄດ້ເບິດ. ແມ່ມັນເຈັບໄປເລີຍ ເຈັບບໍ່ ແຖວລ້ານເລີຍນະ ລ້ານນະ ໝົດເລີຍ. ຖ້າວ່າກັນແຕກດວງ ເຮົາຢວກແກ້ວລຳ ລຳ ປະມານນີ້ແຫຼະ. ອາຫານເຂົ້າປ່າເຂົ້າດົງ ເຮັດວຽກໜັກ ກໍຕ້ອງກິນຜັກກິນແຈ່ວນະ. ແຮງຫຼາຍ ເຈົ້າ ຕົວໜໍ່ເອືອກຄືຕ່າງຫາກ ແມ່ນຈັກເລີຍແຕກ ກະລັງ ໃຫ້ຈັກກະລັງ. ເອົາ ທຸກຄົນ ກິນເຂົ້າກິນນ້ຳກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ກະອາຫານກັບເຂົ້າກະສ່ຳພໍດີນະທຸກຄົນ. ກະອາຫານທຳມະຊາດ ກິນທຳມະຊາດ ອາຫານທຳມະຊາດນີ້ແຫຼະນະ. ເຮັດວຽກໜັກກະກິນຜັກກິນແຈ່ວນີ້ແຫຼະທຸກຄົນເອີຍ. ເຂົ້າສູ່ເຮັດວຽກຕໍ່ນະ. ກະປະມານນີ້ແຫຼະທຸກຄົນ. ນີ້ ອັນນີ້ເມນູໜຶ່ງ ກິນບໍ່ແລ້ວ ກິນບໍ່ໝົດນີ້ນະ. ນີ້ເປັນໝາກໝີ່ຕົ້ມເອົານະ. ໂອເຄ ມີແຕ່ສ່ຳນີ້ທຸກຄົນ ສຳລັບຄລິບນີ້ນະ. ມີແຕ່ວ່າພາກັບພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດມ່ວນໆ ຄັກໆ ແບບນີ້ແຫຼະທຸກຄົນ. ໄວ້ເຈີ EP ຕໍ່ໄປເດີ. ບາຍບາຍທຸກຄົນ.